ສະບາຍດີຈ້າພໍ່ແມ່ພີ່ນ້ອງ, ມື້ນີ້ສາວນ້ອມກໍມາໄຮ່ມານາຄືເກົ່າ. ສາວນ້ອມກໍມາເບິ່ງນ້ຳ, ນ້ຳບໍ່ມີຈັກເມັດພີ່ນ້ອງເອີຍ, ວ່າຊິໄດ້ດຳໄຮ່ດຳນາ, ນ້ຳບໍ່ມີ ຝົນກໍບໍ່ຕົກ, ກ້າກໍຍາວເປັນບັ້ງລະພີ່ນ້ອງ. ມື້ນີ້ສາວນ້ອມກະຊິມາເບິ່ງ ພັດບໍ່ມີນ້ຳ ເອົາສວນເອົາຫຍັງມາ ມາເບິ່ງ. ສາວນ້ອມກະຊິໄດ້ເມືອແລ້ວພີ່ນ້ອງເອີຍ. ບັດນີ້ເລາະເບິ່ງຫົນທາງນຳບ້ານສາວນ້ອມເດີ ວ່າຊິເປັນແນວໃດພີ່ນ້ອງ. ດີຈ້າພໍ່ແມ່ພີ່ນ້ອງ ມາໃຫ້ເບິ່ງໄຮ່ເບິ່ງນາກໍບໍ່ມີ. ຫຼັງຈາກມາແຕ່ເຊໂນ ແລ້ວກໍມາແຕ່ໄທ ກະສາວນ້ອມກະມາເບິ່ງໄຮ່ເບິ່ງນາ ວ່າຊິມາດຳນາ ແລ້ວສາວນ້ອມກໍຊິໄດ້ໄປທຳງານໃໝ່ພີ່ນ້ອງເອີຍ. ເພາະວ່າ FC ຫັ້ນນະ ເພິ່ນຫາງານໃຫ້ໄດ້ແລ້ວ ກະໄປເຮັດນຳເພິ່ນຫັ້ນແຫຼະພີ່ນ້ອງ. ເພິ່ນໃຫ້ໄປຂາຍເຄື່ອງນຳເພິ່ນ ເພາະວ່າສາວນ້ອມກໍມັກດ້ານນີ້ແດ່ ຄ້າຂາຍແດ່. ເພິ່ນເລີຍວ່າໃຫ້ໄປຂາຍເຄື່ອງນຳເພິ່ນ. ສາວນ້ອມເພິ່ນມັກແດ່ເລື່ອງຂາຍເຄື່ອງຂາຍຂອງ ກະແນວສາວນ້ອມມັກ ຄືວ່າຂາຍກັບຂ້າວບໍ ຂາຍຜັກຂາຍໝີ່. ສາວນ້ອມພາມາດ້ານນີ້ ສາວນ້ອມພັດເກັ່ງແດ່ພີ່ນ້ອງເອີຍ. ສາວນ້ອມກໍວ່າຊິໄປ ມາເບິ່ງນາກໍບໍ່ມີນ້ຳພີ່ນ້ອງເອີຍ. ອຸກໃຈ ກ້າຈົນຍາວລະ ຊິບັ້ງລະ ຈັກຊິເຮັດແນວໃດພີ່ນ້ອງເອີຍ. ສາວນ້ອມກໍໄດ້ ພີ່ນ້ອງຫຼາຍຄົນຖາມສາວນ້ອມເນາະ ວ່າຖ່າຍກ້ອງອ້ນນ້ອຍຫາວ່າ ໜ້າສາວນ້ອມຄືຂາວແທ້ນະ. ກໍຂາວເດ້ພີ່ນ້ອງເອີຍ. ສາວນ້ອມກໍບໍ່ໄດ້ທາແປ້ງຮອງພື້ນໃດ໋ ສາວນ້ອມໃຊ້ແຕ່ຄຣີມກັນແດດໂຕນີ້ນະ ມັນຖືກກັບໜ້າສາວນ້ອມ ມັນແບບມັນຂາວມັນນຽນ. ກະນ້ອມກໍທາຄໍ ແຕ່ມືສາວນ້ອມກໍບໍ່ທາແຫຼະນະ ມືມັນກໍດຳຢູ່ແລ້ວ. ເຮົາລະເປັນຄົນບໍ່ຮັກສາ ສາວນ້ອມນີ້ຄືຄົນບໍ່ຮັກສາ ແລ້ວກະບໍ່ຮັກສາມືມັນຢາກດຳຫັ້ນນະພີ່ນ້ອງເອີຍ. ທາມື ໜ້າ ມືກັບໜ້າມັນກໍ ໜ້າກໍຂາວກວ່າມືຫັ້ນນະ. ຂະໜາດສາວນ້ອມຍັງບໍ່ໄດ້ທາຫຍັງຍັງຂາວ ເພາະວ່າສາວນ້ອມໃຊ້ຄຣີມອັນນີ້ແຫຼະ ຄຣີມອັນນີ້ແຫຼະ ມັນໜ້າມັນຢາກໃສ ຝ້າຢາກຝ້າອອກ ຝ້າມັນກໍບໍ່ຫຼາຍດອກ ໜ້ອຍດຽວໜຶ່ງມັນກໍຢາກເບິດແລ້ວນີ້. ກະເບິ່ງ ວ່າໃຫ້ພີ່ນ້ອງເບິ່ງອັນທິວທັດທຳມະຊາດ ເບິ່ງໄປນຳກັນເນາະພີ່ນ້ອງເນາະ ວ່າມັນອັນນັ້ນສ່ຳໃດນະ. ສາວນ້ອມກະຊິເມືອລະພີ່ນ້ອງເອີຍ. ນ້ອງບີມກະນອນຢູ່ ມາແຕ່ເຊົ້າ ຜົມມາຕັ້ງແຕ່ 5 ໂມງ ເພາະວ່າຝົນຕົກມື້ຄືນນີ້ ຄິດວ່ານ້ຳຊິມີ ສາວນ້ອມກະຊິໄດ້ດຳນາວ່າ ດຳນາແລ້ວຈັ່ງຊິເມືອ ຈັ່ງຊິໄປວ່າ ມັນຈັ່ງອັນສະບາຍມົກສະບາຍໃຈໂຕເອງ ພັດບໍ່ໄດ້ໄປຊ້ຳພີ່ນ້ອງເອີຍ. ພີ່ນ້ອງ ສາວນ້ອມກໍຊິອັດວິດີໂອໃຫ້ພີ່ນ້ອງເບິ່ງທຳມະຊາດບ້ານສາວນ້ອມ. ອັນນີ້ກໍຊິຖືກໂຄງການຈີນພີ່ນ້ອງເອີຍ. ປີໜ້າກໍຍັງຊິໄດ້ເຮັດຫຼືບໍ່ນາ ຈີນເອົາໄປຈົນເບິດລະ ບໍ່ມີຫຍັງໃຫ້ເຫຼືອຈັກຢ່າງ. ເຈົ້າດູດເອົາບໍ່? ຈັກແລ້ວ ແຕ່ເບິ່ງນີ້ແຫຼະ. ເຮົາກໍວ່າຊິເມືອໃຫ້ພວກເຮົາມາດູດ ເຮົາກໍໄດ້ຢາກດຳ ພັດຢາກໄປວຽກ ຊິໄປໄທເລີຍຊະ. ໄປໄທບໍ່ຮອດ 2 ທິດ ແມ່ໂທມາລະ. ເບິ່ງທິວທັດທຳມະຊາດບ້ານເຮົາ ໄປກໍມາໄຮ່ມານາ ໄປກໍໄດ້. ອັນນີ້ຫົນທາງເມືອນາສາວນ້ອມເດີພີ່ນ້ອງເດ້. ອັນແຕ່ບ້ານ ຢູ່ບ້ານສາວນ້ອມນີ້ນະ ແຖວນີ້ລະຖືກໂຄງການຈີນເນາະ. ດິນສາວນ້ອມຈັກຊິຖືກບໍ່ຖືກນະພີ່ນ້ອງເອີຍ. ເຂົາເຈົ້າປຸກກັບດັກຈີນນະ ມື້ນີ້ປຸກກະທ່ອມໃສ່. ຄັນແມ່ນຖືກກະຈີນມັນໄລ່ໃຫ້ເປັນຕູບເດ້ພີ່ນ້ອງ ຕູບໜຶ່ງກະ 4-5 ໝື່ນບາດຈັ່ງຊີ້ຫັ້ນນະ ໄລ່ເປັນຫ້ອງຫັ້ນນະ ຫ້ອງໜຶ່ງກະ 4-5 ໝື່ນ ຄັນແມ່ນຫຼາຍຫ້ອງກະໄດ້ຫຼາຍໝື່ນຫັ້ນນະພີ່ນ້ອງ ຫຼາຍແສນຢູ່. ກໍພໍເອົາເດ້ພີ່ນ້ອງເອີຍ. ຄືອັນນີ້ກະທິວທັດ ຖ່າຍຈາກກ້ອງໄອໂຟນເດີພີ່ນ້ອງເດີ 15 ໂປຣແມັກເດີພີ່ນ້ອງ. ຖ່າຍຈາກ 15 ໂປຣແມັກຈ້າ. ມັນກໍຊິເປັນແບບທຳມະຊາດແບບສົດໆ ອັນນີ້ເລີຍພີ່ນ້ອງເອີຍ. ກ້ອງສາວນ້ອມນະ ມັນບໍ່ຄືກ້ອງໂອນນ້ອຍ ກ້ອງໂອນນ້ອຍເປັນກ້ອງໂອໂປ ມັນຂາວ ມັນອັນນັ້ນອັນນີ້ແຫຼະ ໂຕນັ້ນ ແບບມັນແຕ່ງໃຫ້ເລີຍ ໂຕນັ້ນນະ. ອັນນີ້ນະມັນບໍ່ໄດ້ແຕ່ງ ຂອງສາວນ້ອມນີ້ມັນເປັນກ້ອງທຳມະຊາດເລີຍ. ຄັນຖ່າຍກ້ອງສາວນ້ອມນີ້ ຈັບໄດ້ເບິດຄູ່ຢ່າງເລີຍ. ຊິມີສິວມີຫຍັງມັນຈັບໄດ້ເບິດ ຊິມີຝ້າມີເຟີ້ ແລ້ວກະໜ້າຂາວໜ້ານຽນ. ໃຫ້ຄຳວ່າສາວນ້ອມທາແປ້ງສາວນ້ອມນະ ທາອັນນັ້ນ ຄຣີມຮອງພື້ນສາວນ້ອມນະ ແລ້ວກະໜ້າມັນກະນຽນ ຄືສົບສາວນ້ອມນີ້ ສາວນ້ອມທາແຕ່ວານນີ້ມັນຍັງບໍ່ອອກພີ່ນ້ອງ. ສະຕິກອັນນີ້ຫັ້ນນະ ມັນເປັນແບຣນເຈົ້ານາງ ຄັກເດ້ພີ່ນ້ອງເອີຍ. ສະຕິກແບຣນເຈົ້ານາງ ພີ່ນ້ອງຊື້ມາໃຊ້ເດີ ມັນຄັກ. ນີ້ ເຂົາປຸກກະທ່ອມໃສ່ ມັນເປັນແບຣນເຈົ້ານາງ ສາວນ້ອມໃຊ້ກະຄັກອີ່ຫຼີ. ສາວຍອມຍອມຮັບແລ້ວວ່າຄັກ ແບຣນຈະນາງນີ້ໃສ່ຄັກ ໃສ່ຄັກ. ຂີ່ລົດໄຟຟ້ານ້ອງບີມມາພີ່ນ້ອງເອີຍ ເພາະວ່າແມ່ສາວນ້ອມນັ້ນນະ ເພິ່ນຊື້ລົດໄຟຟ້າໃຫ້ນ້ອງ ລູກນ້ອງ ນ້ອງບີມ ບັດເພິ່ນຈະໄປສົ່ງນ້ອງບີມໄປໂຮງຮຽນ ເພາະວ່າມັນປິດເທີມເດ້ ຢູ່ຝັ່ງລາວເດ້. ເຂົາປູກກະທ່ອມໃສ່ພີ່ນ້ອງ ເຕັມເລີຍແຖວນີ້. ເຂົາປູກກັບດັກຈີນ ເຂົາເອົາເງິນຈີນພີ່ນ້ອງເອີຍ ຖືກໂຄງການ. ບ້ານສາວນ້ອມນີ້ກໍຊິຖືກພີ່ນ້ອງເອີຍ ຈັກຊິໄປຢູ່ຊິໄດ້ ຖືກໂຄງການຈີນແລ້ວ ບໍ່ມີຫົນດິນຊິຢູ່ ຈີນມາຍຶດເອົາເບິດຄູ່ຢ່າງແລ້ວພີ່ນ້ອງເອີຍ ອຸກໃຈເດ້. ນີ້ ເຂົາປູກກັບດັກຈີນພີ່ນ້ອງ ເຕັມເລີຍ. ເຂົາທາງເອົາເງິນເອົາຄຳແຫຼະ ເອົາເງິນກະເບິດເນາະພີ່ນ້ອງເນາະ ເອົາມາໃຊ້ ຂາຍດິນຂາຍດອນຕົວເອງກະເບິດ ລະກະເບິດແຫຼະເນາະພີ່ນ້ອງ. ນີ້ຊະ ອັນນີ້ກະຫົນທາງ ໂອ້ຍ ທຳມະຊາດງາມພີ່ນ້ອງເອີຍ ບ້ານສາວນ້ອມ ອຸດົມສົມບູນ. ອຶດແຕ່ເງິນນີ້ແຫຼະ ຂອງຢູ່ຂອງກິນກະບໍ່ອຶດດອກພີ່ນ້ອງເອີຍ. ສາວນ້ອມກະລ້ຽງລູກ ລ້ຽງນ້ອງບີມຫັ້ນແຫຼະ ຕົວເອງກະເປັນແມ່ລ້ຽງດ່ຽວ. ແລ້ວສາວນ້ອມຊິຖ່າຍໃຫ້ນ້ອງ ຖ່າຍອັນ ຮອດເຮືອນແລ້ວສາວນ້ອມຊິຖ່າຍກັບນ້ອງບີມໃຫ້ພີ່ນ້ອງເບິ່ງເດີຈ້າ. ຂ້າມຂົວມຸກດາຫານ ເຄີຍຂ້າມແຕ່ຂົວຄຳຫ້ວຍ ວັນນີ້ມາຂ້າມຂົວມຸກດາຫານ.